ເປີດພາບຂຶ້ນຕອນທ່ຽງແລ້ວພີ່ນ້ອງເອີຍ ວ່າຕອນເຊົ້າແມ່ນຄາຝົນຕົກຕອນເຊົ້າ. ໂອ້ໂທ້ ຊ່າງກະລຸຍພີ່ນ້ອງເອີຍ ແບບ ຝົນຕົກກໍບໍ່ໄດ້ຢຸດບໍ່ດຽວນີ້? ສະບາຍດີ. ສະບາຍດີ. ບໍ່ໄດ້ຊື້ຖົ່ວດິນບໍ່ມື້ນີ້? ບໍ່ໄດ້ແວ່ເລີຍ. ຝົນຕົກ ໃສ່ ນ້ຳມັນແຕ່ຫວ່າງແລງວານນີ້ນະ. ຝົນຕົກແລ້ວບໍ່ຊື້ໂລດເນາະ. ຢ້ານບໍ່ມີໃຜມາສົ່ງໃຫ້ລາວຕິ. ຍາວນະ. ບໍ່ ໄມ້ໂຕຍາວນີ້ກາດໂຕນີ້ໄປພຸ້ນໄດ້ບາດ. ໂອ້ ວ່າຊິຍ່າງເດ້. ມາທາງນີ້ ກາດເຂົ້າໄປປ່ອງໄອ້ໂຕ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນຕອນທ່ຽງແລ້ວພີ່ນ້ອງເອີຍ ວ່າຕອນເຊົ້າແມ່ນຄາຝົນຕົກຕອນເຊົ້າ. ໂອ້ໂທ້ ຊ່າງກະລຸຍພີ່ນ້ອງເອີຍ ແບບ ຝົນຕົກກໍບໍ່ໄດ້ຢຸດບໍ່ດຽວນີ້? ສະບາຍດີ. ສະບາຍດີ. ບໍ່ໄດ້ຊື້ຖົ່ວດິນບໍ່ມື້ນີ້? ບໍ່ໄດ້ແວ່ເລີຍ. ຝົນຕົກ ໃສ່ນ້ຳມັນແຕ່ຫວ່າງແລງວານນີ້ນະ. ຝົນຕົກແລ້ວບໍ່ຊື້ໂລດເນາະ. ຢ້ານບໍ່ມີໃຜມາສົ່ງໃຫ້ລາວຕິ. ຍາວນະ. ບໍ່ ໄມ້ໂຕຍາວນີ້ກາດໂຕນີ້ໄປພຸ້ນໄດ້ບາດ. ໂອ້ ວ່າຊິຍ່າງເດ້. ມາທາງນີ້ ກາດເຂົ້າໄປປ່ອງໄອ້ໂຕ ແຮງງານລາວນີ້ ໃສ່ຕົວເທິງເລີຍໄດ້ຫວາ? ໃສ່ຂຶ້ນໄປແລ້ວມັນກໍອັນນັ້ນແຫຼະຫວາ ຊິເອົາຊົນນີ້ເລີຍເນາະ ເອົາຊົນພາວ. ເອົາອັນບາກໃສ່ຕົວນີ້ແຫຼະ ທຳບາກໃສ່ຕົວນີ້ແຫຼະ. ບໍ່ແມ່ນບໍ່ ເອົາຊົນເອົາໄວ້ນີ້. ບໍ່ ເອົາແຜ່ນໜຶ່ງໃສ່ກ່ອນກໍໄດ້ ແຜ່ນສອງ ຈະເອົາຕົວນັ້ນມາເປີດໃສ່ ປຶບໃສ່ເລີຍ ໃສ່ແຜ່ນດຽວກ່ອນ. ເວົ້າງ່າຍໆ ສັງກະສີມາຊົນກັບເຊື້ອລະ. ນັ້ນ ໃສ່ອີກແຜ່ນໜຶ່ງ. ໃສ່ອີກແຜ່ນໜຶ່ງກ່ອນ ຈັ່ງພໍເນາະ. ຈັ່ງມຸງແລ້ວຈັ່ງໃຊ້ບາດນີ້ເນາະ. ເອົາມາ ນີ້ ເອົາແຜ່ນນີ້ຂຶ້ນກ່ອນ. ແທກຕົວນີ້ ຕັ້ງໃສ່ໜ້ອຍໜຶ່ງນະ. ວາງໃຫ້ຂ້ອຍເດີ ຂ້ອຍຊິຕອກດອກ. ວາງຕໍ່ນະ. ບໍ່ ຂ້ອຍໃຊ້ແລ້ວແຜ່ນນີ້ກ່ອນ ຂ້ອຍຊິນະ. ຕັດແນວໃດ ໄຟຟ້າບໍ່ໄດ້ມີ ບໍ່ກ້າເອົາໄຟຟ້າມາໃກ້ ຢ້ານໄຟອັນນັ້ນ ໄຟດູດບໍ່? ຢ້ານໄຟຊັອດ. ເຈົ້າຂຶ້ນເທິງ ຄືບໍ່ເອົາລົງລຸ່ມລົງ ແຕກ ແດກຂຶ້ນໄປ. ມັນກໍບໍ່ໄດ້ແລ້ວ ໄປແດກຫຼາຍໝ່ອງແຮງໄດ໋. ຝົນຕົກກໍລຸຍບາດນີ້ ຫາກໄດ້ລຸຍສວາຍເນາະ ທ່ຽງຈັ່ງໄດ້ເຮັດ. ແມ່ນ ທ່ຽງແລ້ວບໍ່ ດຽວນີ້ນະ ທ່ຽງແລ້ວໄດ໋. ວ່າລາວແກງໄວ້ກິນເຊົ້າ 8 ໂມງປາຍຕິ. 8 ໂມງວັນໃດນະ? 8 ໂມງກາງຄືນນະບໍ່? ດຽວນີ້ 9 ໂມງຕິ. ຮະ? 11 ໂມງແລ້ວ 11 ໂມງອັນ 50 ດຽວນີ້. ເອົາ ຍັງລະ 10 ນາທີເດ້. ແທກໄມ້ເດ້ວຽງ ແທກໜ້າໄມ້ ເຈົ້າກໍບາກຕຳໜ້າໄມ້ເລີຍແຫຼະ. ຈຳເດີ ຂີດ. ຕົວພັບສອງໃຫ້ໄດ້ໃສ່ຫຼົບໄດ້ ຫຼົບກັນພະຫັ້ນເດ້. ຂ້ອຍມີສູດແລ້ວກັບເຈົ້າ. ຂ້ອຍຢ້ານຕົກເດ້ຂ້ອຍ ຄັນມື່ນບັດນີ້ວານນີ້ຂຶ້ນຕອກ ເສຍດາຍຝົນມາກ່ອນເນາະລຸງ. ໂດຍ ແມ່ນ. ຊັ້ນແລ້ວເບິດ ແລ້ວໝົດ ໄດ້ມຸງມື້ນີ້ເນາະ. ໂອ້ຍ ມື້ນີ້ກໍທ່ຽວມື້ອື່ນແລ້ວແອມນະ ມີໃສ່ແປ້ນຜ້າແລ້ວນີ້ ຫຼົບແຮງເນາະ. ໄປນັ້ນໄດ໋ ຂ້ອຍຊິທາສີກ່ອນ. ພາຍຸພັດພຸ້ນໄດ໋ ເຫິງໄດ໋ ຈັ່ງອັນນັ້ນນະ. ທາສີອົກໆກ່ອນເດ້ ມັນຈັ່ງຂາວແລ້ວມັນຈັ່ງບໍ່ຖືກຜ້າ. ເຫັນບໍ່ ແຕ່ເກົ່າຂ້ອຍເກັບຜ້າຈົນຊິຕາຍຜູ້ດຽວຂ້ອຍ ເສື້ອບໍ່ເທົ່າໃດໂຕ ຂ້ອຍເອົາມາຖູ. ໄດ້ແລ້ວ ແລ້ວບໍ່ຂອງເຈົ້າ ຈັກເຊັນຂອງເຈົ້ານະ ເນາະ. ມືດຄືຢູ່ຝົນ ທີ່ນອນກໍປຽກເບິດແລ້ວໃຫ້ເຈົ້ານະ. ເຈົ້າຂີດແລ້ວບໍ່ນີ້ນະ? ຊິມີແນວພຽງເນາະ. ປານນີ້ຂຶ້ນຕອກໄດ້ສອງສາມແຜ່ນ ລົງແລ້ວບໍ່ທັນ. ໄດ້ຫຍັງອັນນີ້? ເອົາໄວ້ ໄວ້ທາ. ແມ່ນ ຈັກໜ້ອຍ ຝົນຕົກ ມາ ໝູ ເອົາກ່ອນເລີຍໄດ໋ ໄປ ໄປໃສ? ໄປ ວຽກສ່ວນຕົວ. ແມ່ນ ສາວນາງກັບລູກສາວລາວນີ້ ແຫ່ງຕໍ່ຕັດຜົມຮຽບຮ້ອຍແລ້ວບໍ່ນີ້? ໂດຍ ຕັດຜົມ ສະບາຍດີເດີ ບໍ່ເຫັນບໍ່? ຈົນຊິບໍ່ຈື່ເນາະ. ຕັດກໍມື້ຄືນ ຍັງຄົມຕັດ. ຫື? ໃສ່ຄົມຕັດຫວາ? ຊິລົງບໍ່? ບໍ່ແລ້ວດອກມື້ນີ້ ຝົນມາກ່ອນຢູ່ແລ້ວເນາະ. ໂອ້ ໄປເຮັດແບບນັ້ນເລີຍ ຕາຢ້ານແທ້ຕິ. ຢ້ານມະນຸດມານຳກັນນີ້ຊິທຸ່ມຢູ່ລຸ່ມ. ແທກເອົາໜ້າໄມ້ແລ້ວຫະ. ແນ່ນອນເລີຍ ຍັງເອົາ ຍັງວ່າ 11 ພຸ້ນແຫຼະ ເພື່ອເຫຼື້ອມເພື່ອຫຍັງຕິ. ເພື່ອເຫຼື້ອມນັ້ນ. ເອີ ກະບາກເຜື່ອໄວ້ນຳເທິງໆ ມັນບໍ່ມີຜູ້ເຫັນດອກເນາະ ຄອຍບໍ່ເຫັນຢູ່ແລ້ວທາງເທິງນະ. ເຢັນໆນະ ເຮັດກິນ ຊັ້ນລະ ອັນນັ້ນ ມັນໄມ້ເຊີລ່ານີ້ ມັນເປັນອັນກະດາດອັດແຂງເນາະ ຖືກຝົນນີ້ມັນຊິບໍ່ເປື່ອຍເບິດບໍ່ມື້ນີ້? ລະວັງຢ່າຈ່ອງເດ້ລຸງວຽງນະ. ມັນບໍ່ເປັນຫຍັງໃດ. ຮະ? ບໍ່ເປັນຫຍັງ. ເອົ້າ ບໍ່ແນ່ໃດ. ສອງແບບນີ້. ເນາະລຸງເນືອງ. ລູກວ່າຊິໄປໃຫ້ນ້ຳປາດໃຫ້ບໍ່ທາງນີ້ກໍໄດ້. ໂອ້ຍ ມັນລອຍຢູ່ແລ້ວ ເຈົ້າໄດ້ໄປຢູ່ຕະຫຼອດນະ. ຕັ້ງເຮັດໂຕນີ້ຄືກັນແຫຼະເນາະ. ມາເທື່ອມາເພິ່ນເລືອກເອົາເລີຍ ມາຫ້ອງ ເພິ່ນເຫັນກ່ອນນະ ເຫັນກ່ອນວ່າໄປຈັບຜິດໄປໃຫຍ່ປາກ ປາກ ກໍມາເທື່ອນັ້ນ ມາເທື່ອນັ້ນ ມາແລ້ວຄຸຍລູກເອີຍ ເພິ່ນເອົາເຮັດເດ້. ເຮັດຊີນີ້ໄດ້ຊະ ເດີ ເດ້ ລົງເມັດອີກແລ້ວເດ້ຝົນນະ. ພໍແລ້ວ ໄດ້ເຮັດແລ້ວເຮັດຂະໝຸກຂະໃຈແຮງອີ່ຫຼີເນາະນີ້ເນາະ. ໄປປີ້ງແຮງເດ້. ເປັນຫຍັງ ມັນຊິຫັກບໍ່? ໂອ້ຍ ມັນບໍ່ເປັນຫຍັງບໍ່ລຸງ. ຊິເປັນຫຍັງ? ຊິເປັນຫຍັງ? ເອົ້າ ເຮືອນແຕ່ລະຫຼັງກໍແບບນັ້ນ ບໍ່ໃຫ້ມັນດິງຈິງນີ້ ມັນກໍບໍ່ໄດ້. ຢ່າໃຫ້ມັນຫັກໄດ້. ມັນບໍ່ແນ່ໄດ໋ເລື່ອງຫັກ. ມັນລະ ເຫັນບໍ່? ມັນບໍ່ມີ ຕົວໃດ? ບໍ່ໄດ້ ບໍ່ໄດ້. ນີ້ ນີ້ ຕົວໃດມັນດາ? ນີ້ ນີ້ ຂອງໝໍວຽງ ມັນບໍ່ໄດ້ ມັນບໍ່ລົງ. ມາ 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 ລູກໝູ. ໝົດແລ້ວ ປາດເຜື່ອໂລດເນາະ. ອັນນັ້ນບໍ່ໄດ້ແລ້ວ ໄອ້ມອດຂຶ້ນມາ ໄດ້ໂລດ. ຄົນເນາະ ເຮັດໄດ້ໂລດໄດ້. ຖາມເພິ່ນກ່ອນວ່າໜຶ່ງບໍ່ໄດ້ບໍ່? ຖາມ ເອົາແລ້ວ ມັນຄືມາຕົກວະ? ຍາມມັນເດ້ ຕົກແລ້ວ ຍາມມັນພັດບໍ່ໃຫ້ຝົນຕົກ ເພິ່ນເດືອນ 9 ຊ້ຳເນາະ ຍາມມັນລິນພ້ອມໄດ໋. ລອງມັນຫັນເດ້ ລະວັງຊ່ວຍກັນນີ້ແຫຼະ. ໄດ້ເດ້ນີ້ ວາງຕົວໃດບໍ່ໄດ້ບອກໄດ້ ບໍ່ໄດ້ ນີ້ ນີ້ ຕົວນີ້ ນີ້ເດ ມັນຍັງອ້າຢູ່ບໍ່? ເອີ ມັນເຂີນເລີຍເດ້ ທາງໝໍວຽງ ຕົວນີ້ນີ້ ເຈົ້າຈະຈຸກຕີເບິ່ງດູຫັ້ນ ອັນເດ້ ບໍ່ບິດນີ້ ຕົວນີ້ ຍັງຕົວນີ້ຍັງໜ້ອຍໜຶ່ງ ມັນຈະບາກຫຼາຍ ບາກຫຼາຍ. ອໍ ມັນໄດ້ແລ້ວເດ້ ມັນເຫຼື່ອມແລ້ວນີ້ ເອີ ເຫຼື່ອມແລ້ວ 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 ເອີ ເອົາ ມັນໄດ້ແລ້ວເດ້ ຍັງແຕ່ຂ້າງທາງນີ້ ບໍ່ທັນເຫຼື່ອມ ໂຍກເຂົ້າເບິ່ງດູ ອັນເດ້ ມັນບໍ່ໄດ້ ເຫັນແລ້ວ ມັນບໍ່ບິດຊ້ຳ ບອກໄດ້ອີກ ຕັ້ງໄວ້ບໍ່ໄດ້ ເຫັນບໍ່ ມັນບໍ່ບິດຊ້ຳເດ້ ໂອ້ຍ ໂຍກມາພຽງກັນໄດ້ບໍ່? ຢູ່ໄດ້ມັນ ເຫຼື່ອມບໍ່ໄດ້ໄດ໋ ອີກເສັ້ນໜຶ່ງພໍດີ ບໍ່ໄດ້ ທາງນີ້ມັນຫຼຸດໄດ້ຕໍ່ ທາງໃດ? ຕົວນີ້ ບໍ່ໄດ້ ຍົກຂຶ້ນຕິທາງນະ ບໍ່ ໂຍກມາໃຫ້ພຽງກັນ ບໍ່ ຄວາມໝາຍໃຫ້ມັນມາຊົນອັນນີ້ ໃຫ້ມັນສະເໝີກັນ ຊົນຫຍັງ? ຊົນແຜ່ນສິລາ ຫຼຸດ ມັນພຽງທາງນີ້ແຫຼະ ຮະ? ມັນບໍ່ພຽງທາງນັ້ນນະ ຂາວເລີຍເດ້. ທາງນີ້ກໍໄດ້ບາກລົງ ມັນຍັງເປັນແຜ່ນຕໍ່ເດ້ ມັນຍັງຊິຕໍ່ ແມ່ນບໍ່ວຽງ ໄດ້ບາກອີກ ຫງາຍຂຶ້ນ ຫງາຍຂຶ້ນ ໄດ້ບາກອີກ ມັນບໍ່ວິດຊ້ຳ ຈັກໜ້ອຍນະ ເຫັນລະ ໜ້ອຍດຽວໜຶ່ງກະ ໜ້ອຍດຽວ ເອົາເບິດນີ້ນະ ນີ້ ນີ້ ຜ້ານີ້ ຜ້າ ໃຜເນາະ ເກັບຍອດໝາກບວບອີກ ຫຼຽວຂຶ້ນມາເດີ ໂອ້ ຂາວແທ້ຄູ່ມື້ນີ້ ລຸງວັນໄຊໄປທາງໃດ? ເຈົ້າຢ່າເຮັດ ເຈົ້າຢ່າເຮັດສາວແຖວນີ້ໄດ໋ ຄົນອັນມີຜົວແລ້ວນະ ຂະລຳໄດ໋ ໃສ່ເສື້ອໃໝ່ຊື່ກໍວ່າສາວຕິ ເຈົ້າເລີຍເວົ້າຫາ ໂອ້ຍ ບໍ່ເປັນລະເຈົ້ານີ້. ຊິແກງໜໍ່ໄມ້ບໍ່ຫະ? ແກງໜໍ່ໄມ້ ມີແນວກິນລະບໍ່ເດີຍ? ນັ້ນແຫຼ້ວແນວກິນ ໃຜກໍຄືແກງໜໍ່ໄມ້ເບິດທຸກຄົນ. ສຽງ ໄດ້ເສື້ອ ອັນນີ້ບໍ່ ເພິ່ນໄດ້ເສື້ອບໍ່ ເພິ່ນຢາກເຊັດນີ້ນະ ເພິ່ນພື້ນບໍ່ນີ້ນະ? ເອົາເພື່ອນເພິ່ນເນາະ ເຊັດຈັ່ງໃດ? ລຸງເນືອງບໍ່ໄດ້ອັນເສື້ອນະ? ເສື້ອໃໝ່ ໄດ້ຕົວໜຶ່ງ ຄົນລະໂຕ 59 ເບາະ? ເອົ້າ ສີ່ໂຕພຸ້ນຕິ? ສີ່ໂຕ ໂອ້ ມີແຕ່ອາຫານລາວໆບໍ່ເດີ? ຮະ? ມີແຕ່ອາຫານລາວໆຫວາ? ອາຫານລາວໆ ນັ້ນແຫຼະ ມັນແຮ່ງດີ ເພາະອາຫານລາວເຈົ້າກໍໄດ້. ມາຕອກນີ້ນະ ວຽງຈະໄປຍັງ? ແກງໜໍ່ໄມ້ມື້ນີ້ ມັນແດດເນາະ ມາຕອກເລີຍເດ້ ອັນວ່າ ມາເດ້ ອໍ ດຽວລຸງບໍ່ເຊັດອັນນີ້ນະ ໃຫ້ເຈົ້າຕັດຕົງນີ້ລຸງ ເອົາຂຶ້ນມາແທກເອງເນາະ ຈັບມາ ຈັບມາແທກເສື້ອລານ ບໍ່ທັນໄດ້ຄ້ຳເດີ ບໍ່ທັນໄດ້ຄ້ຳ ດຽວບໍ່ລົງບໍ່ ແທກເສື້ອລານນີ້ນະ ເອີ ແທກ ຈັບດີເດ້ ບໍ່ທັນເຈີອີກເດີ ຕົກໃສ່ຫົວບັກ ເສີມຕົວນີ້ເລີຍເນາະ ມານີ້ນະ ມາຊື້ນີ້ກໍຕັ້ງແຄ່ນີ້ນະ ເນາະ ຄົນນີ້ກໍ ເອີ ເອົາສັງກະສີນີ້ມາຊົນຂອບອັນນີ້ກໍໄດ້ ບໍ່ ມັນຄົນລະມຸກ ນັ້ນແຫຼະ ຈັ່ງວ່າມຸກກໍເອົາຂອບສັງກະສີໂຕທີ່ເຮົາຊິມຸງຕົວນີ້ແລ້ວມາໃຫ້ຊົນຂອບຕົວນີ້ ປຽກ ປຽກແທ້ໆເນາະ ໃຫ້ຊົນກັນນີ້ເນາະ ແທກນີ້ ຕັດຢູ່ບໍ່ ແທກ ແທກ ຊົນຕົວນີ້ນະ ນີ້ ໃຫ້ສັງກະສີມາແຖມໃຫ້ມັນຊົນ. ເອີ ໃຫ້ມັນຊົນ ໃຫ້ມັນຊົນຕົວນີ້ນີ້. ເອົາຫຼ່ຽມ ເອີ ແມ່ນລະ ມັນຊົນຫຼ່ຽມຕົວນີ້. ເອົາລະ ເອົາມາພໍດີ. ເອີ ແມ່ນລະ. ມັນໄດ້ຊົນ. ດຽວເຈົ້າເອົາມາ ເອົາໄປຮອດໃສນີ້? ເຈົ້າບໍ່ໄດ້ເອົາດອກ ຊົນຕົວນີ້ເດ້ ຊົນຕົວດຽວນີ້ເນາະ. ຊົນຕົວດຽວນີ້ລະ ອັນນີ້ບໍ່ຍາກ. ນີ້ ໄດ້ ເຈົ້າຄືບໍ່ເລີຍໄປເລີຍ? ເອົາຫຍັງ ເລີຍແນວໃດ ມັນຢູ່ມຸກຄົນລະມຸກ ໄອ້ຕໍ່ຢູ່ ມັນບໍ່ແມ່ນອຸບົນເດ້ນີ້. ມັນຮອດໃສນະ ມັນ 5 ແມັດ. ນີ້ແຕ່ນີ້ມານີ້ ມັນຄົນລະມຸກເດ້ ມຸກນ້ອຍຕົວນີ້. ມັນຕ້ອງໄປຕັດນີ້ ລົງໄວ້ໄດ້ຕັດແລ້ວນະ ມັນບໍ່ໄດ້ພໍໄດ້ຄັນຊັ້ນນະ. ເອົາຕັດໄດ້ ກໍຄືບໍ່ຂຶ້ນໄປແປໂລດ. ບໍ່ ແທກເອົາກໍໄດ້ ມັນເຫຼືອແຫຼະ ມັນ 4 ແມັດ. ໂອ້ຍ ເຫຼືອເລັກໆນ້ອຍໆ ກໍເອົາຂຶ້ນມາຕັດອີກເທິງກໍໄດ້. ເອີ ຕັດຖິ້ມໂລດ ມັນກໍເປັນໂທດແລ້ວ. ມັນຍື່ນກໍໄດ້ບໍ່ລະ? ໄດ້ ໄດ້ ເອົາຕັດເຄິ່ງເລີຍນີ້. ເອົາແມັດ 45 45 ເນາະ. ເອີ ແມັດ 45 ຈວດ 45 ຂີດສາກຂ້າງແນ່ໄດ໋. ເອົາ ລົງສາຍຕາໄດ້ບໍ່ໄດ້ເດ້. ໃຊ້ສະລຸງເນືອງຄືບໍ່ໃຊ້ເສື້ອກັບລຸງຄຳດີນະ? ບໍ່ໄດ້ເຊື່ອງໄວ້ ມັນໄໝ້ແຮງ ບໍ່ທັນໄດ້ເຮັດ. ມັນບໍ່ແມ່ນ ມັນຝົນຕົກ ມັນເປື້ອນແນ່. ເປື້ອນເດ້. 45 ແມ່ນບໍ່? ແມັດ 45. ເວົ້າໄປນີ້ອີກແລ້ວ. ບໍ່ແລ້ວ ເຮົາກໍແທກ ເຮັດຄືວ່ານີ້ບັນຫາເສັ້ນນະ. ດຽວມັນ ມັນຈະໄດ້ດຶງມາແຕ່ພຸ້ນນະ ແລ້ວໃຫ້ເອົາຕົວນີ້ເປັນແບບ. ຮຽກວ່າ 5 ແມັດ 45 ແມັດ 45 ບໍ່ແມ່ນ 5 ແມັດເດ້. ເອົາກໍໄລ່ 5 ແມັດແຫຼະ ຕົວນີ້ກໍ 4 ເອົາຂຶ້ນກໍແມັດ 45. ໃສ່ຕົວໜ້າຕົວນີ້ນະ ແລ້ວບັດນີ້ ເທົ່າໃດ ຕົວເຫຼືອນະ ຕັດອອກສ່ຳນັ້ນ. ໃສ່ເພີ່ມບໍ່? 40 45. ເຫັນບໍ່ບາດນີ້ ຕັດຊົນຂາວນີ້ ແຕ່ເຮັດເຮືອນແຕ່ລະຫຼັງຕ້ອງຈື່ ໂອ້ 65 ບໍ່ ຕ້ອງຈື່ໄວ້ ຕັດເຈີດອອກເນາະ ຊ່າງເຕາະ ໃຫ້ມັນພຽງກັນກັບໜ້າອັນຂາວ ເຈີດອອກ. ແຕ່ເມື່ອວານນີ້ເຮົາເຈີດອອກເດ້ ແມ່ນເດ້ເນາະ. ຕັດອອກກໍ 65 ແລ້ວມັນໄປເຈີດຂາວ ອັນຕັດ. ໂອ້ຍ ຖ້າໄດ້ ຖ້ານີ້ບໍ່? ນີ້ກໍໄດ້ ແທງມັນກໍໄດ້ ໄລ່ມັນ ເຮືອນມັນບໍ່ໄດ້ມີຈັກໝ່ອງ ການຕໍ່ເບິ່ງໃຫ້ເນາະ ມັນຍັງບໍ່ສ່ຳກັນ. 45 ຢູ່ເຈົ້າແມັດ 45 ຕັດເອົາ 65 ກໍເປັນ 55 ເອົາມັນແມ່ ມັນມືດໄປກ່ອນ. 4 ແມັດກໍ 5 ແມັດ 55. ເອີ ອັນນີ້ຕົວນີ້ ເປີດໃຫ້ລາວຕິ ດຽວຂຶ້ນໄປຕັດຢູ່ເທິງກໍໄດ້ ເຈົ້າຈະເຂົ້າໄດ້. ບໍ່ ເອົາມັນຂຶ້ນມາຕັດຢູ່ເທິງກໍໄດ້. ເອີ ມັນ ເອົາເລື່ອງ ເອີ ເອົາຢູ່ ເປັນໄດ້ ໂອ້ ລາວຢູ່ໄທເທົ່າໃດປີບໍ່ເປັນໄດ້. ເອົາເລີຍ ບໍ່ໄດ້ກໍເປັນ. ລາວເປັນບ່າວ ຢູ່ໄທແຕ່ຄາວອັນຍັງໜຸ່ມພຸ້ນຕິ ແຕ່ຄາວຍັງນ້ອຍພຸ້ນ ແມ່ນຍັງໜຸ່ມໄດ໋ ດຽວນີ້ລາວກໍຍັງບໍ່ທັນເຖົ້າ. ອໍ ໂຕ ຝົນຕົກ ຕົກແທ້ໆ. ໂຕ ສາວເທືອງໄດ້ເມນູຫຍັງສະສູ່ກັນກິນມື້ນີ້? ແກງໜໍ່ໄມ້. ໂອ້ ແຕ່ລະຄົນ ຊົງຜົມປ່ຽນໃໝ່ໄປເບິດ. ສະບາຍດີກີ້ນ້ອຍ ຢ່າຫຼິ້ນມີດ. ສະບາຍດີນະລູກ. ໂອ້ຍ ຊ່ຳຈຸເອົາບານະ ຊື່ຈັ່ງໃດໝໍຫົວໂລ້ນແຮງນີ້ກີ້? ບອກເພິ່ນໄວ້ລູກ. ຊື່ຈັ່ງໃດໂຕນະ? ຊື່ມິນ. ຮະ? ຊື່ມິນ. ພູມິນ. ຊື່ພູມິນ. ມິນຢ່າຫຼິ້ນມີດ. ໝໍໜຶ່ງເພິ່ນໂລ້ນ ໝໍໜຶ່ງເພິ່ນໂລ້ນເຄິ່ງໜຶ່ງ ສອງໝໍໃຫຍ່ໄດ້ສະຕັດແລ້ວບໍ່? ກຳລັງໄປ ກຳລັງໄປຕັດ. ເອົ້າ ສອງໝໍໃຫຍ່ ໃສວ່າລູກຫ້າ ຄືຍັງສອງໝໍໜຶ່ງ? ຮະ? ລິງຍັງຕັດຜູ້ ແມ່ເຖົ້າງາມຫັ້ນເດ້. ຜູ້ຍິງນະ ໄປຢູ່ນຳແມ່ເຖົ້າງາມຫັ້ນເດ້. ໂອ້ ໝໍຜູ້ຍິງ ໝໍຜູ້ຍິງຜູ້ໜຶ່ງເນາະ. ແມ່ນ. ເອີ ຄິດຫາບໍ່ເຫັນ ລືມມັນ. ຜູ້ຊາຍສີ່ ຍິງໜຶ່ງເດ້. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບລົງໄປກ່ອນ. ມືດຝົນ ຫາກິນແກງໜໍ່ໄມ້ກ່ອນມານີ້.